ກາບສະບາຍດີເນາະທຸກຄົນ, ມື້ນີ້ນ້ອງອອງກໍຢູ່ໄຮ່ຢູ່ນານີ້ແຫຼະ ຢູ່ດົງຢູ່ປ່າເນາະ ມາຕິດຈັກຈັ່ນວ່າຊັ້ນ ເມື່ອຍແຮງ ພັກກ່ອນ ໃຫ້ນ້ອງສາວໄປຕິດເນາະ ໃຫ້ອຽງໄປຕິດຊະ ນ້ອງກໍຢູ່ນີ້ແຫຼະ. ຫຼາຍຄົນກໍຖາມມາວ່າ ເປັນຈັ່ງໃດນ້ອງອອງ ການໃຊ້ຊີວິດຢູ່ບ້ານເຮົາລຳບາກບໍ່? ສຳລັບນ້ອງອອງກໍຖືວ່າມັນ ຄຶດຢ່າງໜຶ່ງກໍລຳບາກ ຄຶດຢ່າງໜຶ່ງກໍບໍ່ລຳບາກທຸກຄົນ. ເປັນຫຍັງ? ນ້ອງອອງຄິດວ່າມັນສະບາຍຢູ່ ເພາະວ່າຫຍັງ? ມາຢູ່ບ້ານເຮົາມັນກໍບໍ່ໄດ້ຖືຂໍ້ບັງຄັບ ບໍ່ໄດ້ອີ່ຫຍັງເນາະ ມາຢູ່ບ້ານເຮົານະ ບໍ່ໄດ້ຖືຂໍ້ບັງຄັບ ແລ້ວກໍບໍ່ໄດ້ມີໃຜວ່າໃຫ້ເຮັດ ເຮັດວຽກກໍເຮັດ ບໍ່ເຮັດກໍຢ່າຫັ້ນນະ ປະມານນີ້ແຫຼະ. ແລ້ວກໍໃຊ້ຊີວິດແບບບ້ານໆ ເຮົາມາແບບນີ້ ມາແບບດົງແບບປ່າກະມີຂອງກິນຂອງຫຍັງໄດ້ທຸກຄົນນີ້ ຫໍ່ເຂົ້າຫໍ່ນ້ຳມາກິນຢູ່ດົງຢູ່ປ່າ ເຫັນບໍ່? ຊີວິດເຮົາ ໄດ້ຫຍັງຂອງກິນກະ ໄດ້ເຂົ້າ ບັກແຈ່ວບັກເຜັດ ຄຸ້ມ ຊີວິດບ້ານໆ ເອົາໄວ້ມາກິນເວລາຕິດຈັກຈັ່ນເມື່ອຍຫັ້ນນະ ແລ້ວກໍນັ່ງກິນ ແລ້ວກໍມີນ້ຳ ນ້ຳກໍກິນ ຫາຍມາແຕ່ບ້ານພຸ້ນໃດ໋ ນ້ຳນີ້ທຸກຄົນ ຫາຍແຕ່ເຮືອນພຸ້ນ. ຊີວິດຕິດດິນເພິ່ນວ່າ ຫຼາຍຄົນກໍຄິດວ່ານ້ອງອອງເປັນຄົນລ່ຳ ຄົນລວຍ ຄົນແບບໃນເມືອງ ບໍ່ແມ່ນແລ້ວ ຄິດຜິດແລ້ວພີ່ນ້ອງ. ເຮົາເປັນຄົນລາວ ຄົນແບບຢູ່ບ້ານນອກ ຢູ່ໄຮ່ຢູ່ນາ. ຖືຄຸກພ້ອມນີ້ ຮ້ອນແຮງເດ້ ມາຢູ່ບ້ານເຮົາ ຢູ່ບ້ານເຮົາມັນຮ້ອນ ມັນບໍ່ຄືເຮົາເຄີຍຢູ່ໃນເມືອງເນາະ. ຢູ່ໃນເມືອງນີ້ເປັນອີກແບບໜຶ່ງ. ບາງຄົນວ່າຊີວິດນ້ອງອອງເປັນຄົນລວຍຫຼູຫຼາ ບໍ່ເນາະ ບໍ່ແມ່ນເດີທຸກຄົນ ບໍ່ແມ່ນຄືທຸກຄົນຄິດດອກເນາະ. ເຮົາກໍເປັນລູກຊາວນານີ້ແຫຼະ ດິນສູ່ຟ້າໜາວສູ່ດິນເນາະ. ອີ່ຫຍັງເກາະ ຄຳສຸພາສິດເພິ່ນຫະ ຫຼັງສູ່ຟ້າໜາວສູ່ດິນ ເອີ ປະມານນັ້ນແຫຼະ. ແລ້ວກະມີຫຼາຍຄົນກໍຖາມມາວ່າ ພໍ່ນ້ອງອອງໄປໃສ? ພໍ່ນ້ອງອອງບໍ່ມີເດີ ເພາະວ່າເພິ່ນເສຍຕັ້ງແຕ່ຕອນນ້ອງອອງຢູ່ ເຂົາຮຽນຢູ່ ມ.5 ເນາະ ກະມີແຕ່ພໍ່ໃໝ່ຫັ້ນແຫຼະທຸກຄົນເນາະ. ຕອນນີ້ນ້ອງອອງກະມາຫາຕິດຈັກຈົງຈັກຈັ່ນກັບນ້ອງເຂີຍກັບອຽງ ແຕ່ເຂົາໄປຕິດ ເຮົາກໍນັ່ງເຝົ້າ ນັ່ງຖ້າ. ມັນໂຄດຮ້ອນເລີຍທຸກຄົນ ອູ້ຍ ຢ່າມາເດີ ຢ່າຄິດວ່າຢາກມາຢູ່ບ້ານເຮົາ. ເອີ ກໍວ່າແຫຼະເນາະທຸກຄົນ ຫຼາຍຄົນກໍເຫັນນ້ອງອອງມາເນາະ ມາບ້ານວ່ານ້ອງອອງນະ ເປັນຫຍັງຄືຢາກມາ ເຖິງແມ່ນວ່າມັນຊິທຸກ ແຕ່ມັນກໍຢູ່ບ້ານເຮົານະ ຢູ່ບ້ານເຮົາ ຢູ່ເມືອງເຮົາ ເຮົາກໍໄດ້ມາ. ນ້ອງອອງນີ້ຢາກມານະທຸກຄົນ. ຫຼາຍຄົນວ່າ ອູ້ຍ ໄປຢູ່ວຽງຈັນກໍເປັນສາວວຽງຈັນແລ້ວກໍລືມບ້ານເຮົາແລ້ວ. ບໍ່ ນ້ອງອອງນີ້ບໍ່ຄຶດເລີຍ ບໍ່ຄຶດວ່າຕົວເອງນີ້ຊິລືມບ້ານລືມບໍ່ໄດ໋. ມີແຕ່ຢາກມາບ້ານ ໄດ້ເງິນໄດ້ຄຳກໍມີແຕ່ຢາກມາບ້ານ ຢາກມາຢູ່ນຳພໍ່ແມ່. ບັດຫຼາຍຄົນບັດວ່າບໍ່ຢາກເມືອ ໂອ້ຍ ສະອອນເດ້ ຄືວ່າສະອອນຄົນບໍ່ຢາກເມືອບ້ານນະເນາະ ໄປເຮັດວຽກເຮັດງານແລ້ວບໍ່ຢາກເມືອບ້ານ ບໍ່ຢາກເມືອຫາພໍ່ຫາແມ່ນະ ສະອອນສຸດເລີຍ. ສຳລັບເຮົາພຽງດູ ໄປໜ້ອຍໜຶ່ງຄິດຮອດບ້ານ ໄປໜ້ອຍໜຶ່ງຄິດຮອດບ້ານນີ້ແຫຼະ ຄືແບບນີ້ ເຮົາມາໂຄກເນາະ ມາດົງມາປ່າ ກໍຟັງສຽງຈັກຈົງຈັກຈັ່ນ ກໍມີຄວາມສຸກບ້ານເຮົາຫະ. ເຮົາໄປຢູ່ໃນເມືອງ ແມ່ນຢູ່ວ່າໄປຫາເງິນກະເມື່ອຍເນາະ ໄປຫາເງິນກະເມື່ອຍຫັ້ນແຫຼະ. ຫຼາຍຄົນກໍວ່າ ເປັນຫຍັງໄດ້ເງິນຢູ່ບໍ່ເມື່ອຍ ເຮັດວຽກກະ ເບິ່ງການເຮັດວຽກຂອງນ້ອງອອງ ຄິດວ່າບໍ່ເມື່ອຍໃດ໋ FC ທຸກຄົນເວົ້າ ຄິດນະ. ແຕ່ສຳລັບໃຜບໍ່ເປັນເຮົາກໍບໍ່ຮູ້ເນາະ ໃຜບໍ່ໄດ້ສຳຜັດ ບໍ່ໄດ້ຢູ່ຈຸດນັ້ນ ຄືເຮົາກໍບໍ່ຮູ້ວ່າເຮົາເປັນແນວໃດເນາະ ວ່າມັນເມື່ອຍຫຼືມັນທຸກ. ຕອນເຫັນເຮົາໄດ້ເງິນນີ້ ເຂົາຊິຄິດວ່າເຮົາງ່າຍ ວຽກງ່າຍສະບາຍ ບໍ່ຄຶດຊະຕອນເຮົາເຮັດງານເນາະ ວ່າມັນທຸກສ່ຳໃດ. ອັນນັ້ນລະເຂົາເອີ້ນວ່າ ຄົນບ້ານນອກໄປສູ້ຊີວິດຢູ່ໃນເມືອງ ເມືອງໃຫຍ່ ໄປຕາມຫາຝັນຢູ່ເມືອງໃຫຍ່ ມັນເປັນແນວໃດ? ມັນກໍເປັນແບບນີ້ແຫຼະ ເຫັນຊັດເນາະ. ເພາະວ່າ ນ້ອງອອງນີ້ ຕອນທີແລກກໍຄິດໄດ໋ທຸກຄົນວ່າ ກູຢາກໄປເປັນຄືເຂົາເດ້ ຢາກໄປເຮັດວຽກເຮັດງານຢູ່ຝັ່ງໄທ ຊິໄດ້ອັນສົງການລະກັບບ້ານເຮົາ ມາຢາມພໍ່ຢາມແມ່. ຄຶດ ພັດດຽວນີ້ ອູ້ຍ ເຮົາບໍ່ຢາກໄປ. ບໍ່ແມ່ນຫຍັງໃດ ຖາມວ່າມ່ວນບໍ່ເຮັດວຽກ? ບາງທີມັນກະມ່ວນເດ້ເນາະ ມ່ວນກັບເມື່ອຍຫັ້ນແຫຼະທຸກຄົນ. ເຮົາກະມີປະປົນກັນໄປເນາະ ມ່ວນກັບເມື່ອຍຢູ່ນຳກັນຫັ້ນແຫຼະ ຊິມີຫຍັງຫຼາຍ. ແຕ່ວ່າຊີວິດເຮົາມັນແບບພໍພຽງເດ້ຊັ້ນ ມັນແບບວ່າ ຄັນມາບ້ານເຮົາກະໄດ້ເຮັດວຽກໂຕນີ້ແຫຼະ ໄດ້ເຮັດວຽກ ໄດ້ຫາກິນແບບທຳມະຊາດ ຫາກິນຢູ່ດົງຢູ່ປ່າ ມີກັບຄົງກັບເຂົ້າກະເອົາ ຄືນ້ອງອອງວ່າແຫຼະ. ນີ້ ຂົງພາຍມານາ ກະມີເປ້ເຂົ້າແດ່ ເປ້ຂອງກິນແດ່ເນາະ ມາຕິດຈັກຈັ່ນ ໄດ້ຢູ່ບໍ່? ຫຼາຍວ່ະ ໄດ້ຫຼາຍເທົ່ານັ້ນ. ເບິ່ງ ຈະເບິ່ງ ມັນໄດ້ຫຼາຍບໍ່? ໄປ. ໂອ້ ໄປເບິ່ງເຂົາກ່ອນ ໄປເບິ່ງດີກວ່າ. ທາງນັ້ນຕິດຢູ່ເນາະ ເພິ່ນວ່າໄດ້ຫຼາຍວ່າຊັ້ນພີ່ນ້ອງ. ຢູ່ບ່ອນເອງນັ່ງຄືວ່າຮ້ອງແຮງແທ້ເຮີ້ຍ. ໄດ້ຫຼາຍບໍ່? ຢາກ ໄມ້ພັງ ເພິ່ນອາດຈະໄປຕິດຢູ່ຈັກຈັ່ນເນາະ. ຫຶ? ໄດ້ບໍ່ໄດ້? ໂອ້ ໄດ້ຫຼາຍຢູ່. ມາເລີຍປາໂຕຫັ້ນ ບໍ່ມາບໍ່? ອູ້ ໂຕບ່ອນເອງນັ່ງຄືວ່າສຽງດັງແຮງແທ້. ຊີວິດ ຊີວິດຄົນຈົນທີ່ລ່ຳລອຍ. ໄດ້ບໍ່? ບໍ່ໄດ້. ຕິດ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຫາຕິດຕາມປ່າຕາມດົງແບບນີ້ເດ້ ພີ່ນ້ອງເອີຍ. ພໍໄດ້ກິນໄປວັນໆ ແຕ່ລະມື້. ໃຜໄດ້ໄປຕິດແລ້ວບໍ່? ຂຶ້ນມາບອກແດ່ເດີ. ຂຶ້ນມາ ຂຶ້ນມາ. ໂອ້ ມັນໜ້າຈະອື່ນໆ ຊິໄດ້ກິນມັນຢູ່ບໍ່? ຕິດຮຽບຮ້ອຍ. ນີ້ ມາເບິ່ງທຸກຄົນ ບັດນີ້ນະ. ນີ້ໆໆໆ ມັນຈັກຈັ່ນແທ້. ເອົ້າ ໄດ້ຫຼາຍແຫຼະ. ປະມານ 100 ປະມານ 100. ບໍ່ຮອດ. ໂອ້ ໄດ້ຫຼາຍແລ້ວເດີມື້ນີ້ ໄດ້ຫຼາຍເຕີບແລ້ວໃດ໋ພີ່ນ້ອງ. ເອົາ ຂອບໃຈທຸກຄົນທີ່ເຂົ້າມາເບິ່ງເດີ ແຕ່ຕົ້ນຈົນຈົບ. ໃຜມາເບິ່ງນີ້ກໍຢ່າລືມກົດໄລກົດແຊໃຫ້ນ້ອງອອງແດ່ເນາະ ຊີວິດສາວລາວ. ບາຍ.